າ ສຳພາດກ່ອນ ຜູ້ນີ້ຊື່ແນວໃດ? ຊື່ວິວັດ. ວິວັດ. ໂດຍ. ໂອ້ ເປັນຕຳແໜ່ງນາຍທ້າຍ. ບໍ່ ນາຍທ້າຍບໍ່ນີ້? ໂດຍ ໂດຍ. ຜູ້ນີ້ເດ? ປອດຊິງ. ປອດຊິງ. ໂອ້ ມີແຕ່ຊື່ຄັກໆ. ຜູ້ນີ້ເດ? ເສືອລຳ. ຮະ? ເສືອລຳ. ລຳ. ຜູ້ນີ້ເດ? ເຊ. ເອ. ເຊ. ເດ. ເຊ. ໂອ້ຍ ແລ້ວ ຄົນລາວບໍ່ເຂົ້າໃຈກັນແລ້ວບັດນີ້. ເຊບໍ່? ແມ່ນແຫຼະ. ໂອ້ ເອົາ ຜູ້ນີ້ເດ? ຮະ? ເຈົ້າຊື່ຫຍັງ? ຊື່ບອຍ ຊື່ບອຍ. ບອຍ ເອີ. ຝາກເຊຍເດີ ຝາກເຊຍເດີ. ເອີ ຝາກເຊຍ ຝາກເຊຍ. ທີມງານເກົ້າເກົ້າຈະເລີນເດີ. ສິງສອງຝັ່ງ ເກົ້າເກົ້າຈະເລີນ. ເອີ ສິງສອງຝັ່ງ ຝັ່ງໃດແນ່? ຝັ່ງຄຳມ່ວນກັບຝັ່ງສະຫວັນ. ອັນນີ້ແຫຼະ ອັນນີ້ແຫຼະໂຕຕຶງເຊບັ້ງໄຟນະ. ບໍ່ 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 ບໍ່. ຊື່ແນວໃດ? ຊື່ແນວໃດ? ຝັ່ງຊ້າຍກັບຝັ່ງຂວາ. ຄຳມີ ຄຳຊາຍ. ຄຳມີ ຄຳຊາຍ. ເບິ່ງບັນຍາກາດເຕັມໆ ເທົ່ານັ້ນ ກອງເຊຍນາຍພານທັງນັ້ນ. ເບິ່ງກອງເຊຍນາຍພານແລ້ວພີ່ນ້ອງ. ກ່ອນຮັບຊົມຄລິບ ຝາກກົດໄລ ກົດແຊ ແລະ ກົດຕິດຕາມທາງຊ່ອງເພຈ ແລະ ເຟສບຸກ ຫຼື ຊ່ອງຢູທູບ ຄຳໝັ້ນວິຖີລາວ. ກໍຖືວ່າຂໍກາບສຸກສະບາຍດີທ່ານຜູ້ຊົມ ຖືວ່າຍິນດີຕ້ອນຮັບເຂົ້າສູ່ຊ່ອງຄຳໝັ້ນວິຖີລາວ. ຖືວ່າຕອນນີ້ເຮົາກໍໄດ້ມາເກັບພາບບັນຍາກາດເລາະໆແຄມແມ່ນ້ຳເຊເນາະ ບຸນຊ່ວງເຮືອປະຈຳປີ 2025 ຢູ່ທີ່ບ້ານນາຄາຍ. ອັນນີ້ຊິເປັນທີມເຮືອເທບທິດາໄຫຼຄຳ ບ້ານນາທານ. ອັນນີ້ຖືວ່າເພິ່ນໄດ້ພັກຜ່ອນກິນເຂົ້າທ່ຽງ. ຫຼາຍໆທ່ານທີ່ວ່າເພິ່ນກໍໄດ້ກິນເຂົ້າແລ້ວເປັນທີ່ຮຽບຮ້ອຍນີ້. ເຮົາຈະໄປເກັບພາບບັນຍາກາດເລາະໄປເບິ່ງທາງທີມເຮືອແຕ່ລະທີມແຕ່ລະບ້ານ. ແຕ່ວ່າໃນທີ່ສຸດເຮົາຈະມາເກັບພາບບັນຍາກາດບ່ອນທີ່ກອງຊົມກອງເຊຍ ຫຼືວ່າທີມເຮືອເນາະ ເພິ່ນໄດ້ຮັບປະທານອາຫານທ່ຽງ. ມາເດີ ກິນເຂົ້າເດີ ໂຕເບິ່ງພຸ້ນ ເປັນຕາແຊບໄປໄດ້ພີ່ນ້ອງເອີຍ. ໂອ້ ອັນນີ້ລະ ກອງຊົມກອງເຊຍເພິ່ນກໍກິນເຂົ້າກິນນ້ຳ ເປັນ ມີຄວາມອົບອຸ່ນນຳກັນກັບນັກສີພາຍຫັ້ນລະ. ວ່າແນວນັ້ນຢູ່ໃດ໋ ມື້ກ້ອງບໍ່ກິນບໍ່? ພໍຊິໄດ້ມາຫາແຈມກິນ ໄດ້ກິນນຳ ເພາະວ່າມາຖ່າຍທະເລາະ ມາຖ່າຍຄລິບຢູ່ຕາມມື້ນີ້ລະ. ເອີ ນີ້ ຫຼາຍຂະໜາດໃດ໋ພີ່ນ້ອງເອີຍ ທີມເຮືອເພິ່ນພຸ້ນ. ໂອ້ ແມ່ນໝົດອັນນີ້ ມີລະດັບຢູ່ 40-50 ມີແພດມີໝໍປະຈຳ ຄືມີຊຸດພະຍາບານກໍມີເນາະ ແນວໃດວະ? ພະຍາບານປະຈຳສະໜາມບໍ່ນີ້? ແມ່ນແຫຼະ ປະຈຳອັນນ່າ ທີມເຮືອເທບທິດາເລີຍ. ແມ່ນແຫຼະ ໂອ້ ຄືວ່າເອົາແພດສະໜາມມາປະຈຳເລີຍ. ໂອ້ໂທ້ ຄືວ່າເປັນວິນເປັນເມົານີ້ ຂຶ້ນ ເປັນວຽກແລ້ວມາຫາໂລດ ເອີ ດັອກເຕີແຖວນີ້ ອັນນີ້ ຄືວ່າຂຶ້ນມາທັນທີທັນໃດໂລດວ່າຊັ້ນຊະ. ອັນນີ້ພັດແມ່ນແມ່ຄ້າເຂົ້າປຸ້ນ ອັນນີ້ ນີ້ ແມ່ຄ້າເຂົ້າປຸ້ນ ໝົດແລ້ວບໍ່ເຂົ້າປຸ້ນນີ້ບັດນີ້? ຍັງ ຍັງຢູ່ເນາະ. ໂອ້ ໂອ້ ທາງນີ້ກໍກຸ່ມໜຶ່ງອີກ ກິນຫອຍ ພະຍາບານ ນີ້ ແກງປາ ແລ້ວກໍຕົ້ມຫອຍ ນີ້ ພະຍາບານປະຈຳເຮືອເທບທິດາໄຫຼຄຳ. ເອີ ມີພະຍາບານຫຼາຍຂະໜາດເນາະ ປະຈຳເນາະ. ບັດນີ້ລົງມາເບິ່ງທາງຜູ້ແຊ່ຜູ້ສາວບາດນີ້. ເອີ ມາເຊຍເຮືອບ້ານໃດ? ບ້ານເມືອງ. ບໍ່ ເຈົ້າລະຢູ່ບ້ານໃດ? ຢູ່ບ້ານເມືອງ. ຢູ່ບ້ານເມືອງ. ຊື່ແນວໃດ? ຊື່ຕຸ້ຍ. ຊື່ຕຸ້ຍ. ຜູ້ນີ້ເດ? ຊື່ຕີ. ຮະ? ຊື່ຕີ. ຊື່ຕີ ຕີບໍ? ແລ້ວຜູ້ນີ້ເດ? ຊື່ພອຍ. ຊື່ພອຍ. ບ້ານໃດ? ບ້ານນາທານ. ຜູ້ນີ້ເດ? ຊື່ນຸ່ນ. ຊື່ນຸ່ນ. ແມ່ນຫຍັງ? ບ້ານ ບ້ານໂພນບົກ. ບ້ານໂພນບົກ. ສາວບ້ານໂພນບົກ ມາເຊຍເຮືອບ້ານໃດ? ນາທານ. ຊື່ເຮືອວ່າແນວໃດ? ເທບທິດາໄຫຼຄຳ. ໂອ້ ຮູ້ດີອີກ. ປາໂຕ ບາງບ້ານນີ້ມາເຊຍຊື່ໆ ບໍ່ຮູ້ຮອດຊື່ເຮືອ ແຕ່ອັນນີ້ຮູ້ຮອດເທບທິດາໄຫຼຄຳ. ເຈົ້າກໍຮູ້ຄືເພິ່ນຢູ່ບໍ່? ຮູ້ເນາະ. ສະແດງວ່າຜູ້ເຊຍທ່ຽວມາເຊຍເຮືອນະທ່ານນີ້ ມາເຊຍເຮືອ ຫຼືມາເຊຍອັນນ່ານັກສີພາຍ? ມາເຊຍເຮືອ. ເຊຍເຮືອເນາະ ນັກສີພາຍບໍ່ສົນໃຈເນາະ. ສົນໃຈຢູ່ບໍ່? ສົນໃຈຢູ່. ສົນໃຈຢູ່. ເອົາບອກເຟສບຸກເພິ່ນມາໃຫ້ເພິ່ນນະ. ຖ້າວ່າສົນໃຈລະເຟສບຸກວ່າຈັ່ງໃດ? ນາງຕຸ້ຍພາສາອັງກິດ. ນາງຕຸ້ຍພາສາອັງກິດ ຕຸ້ຍລາລານີ້ບໍ່? ບໍ່ໄດ້ຕຸ້ຍເບ ຕຸ້ຍເບດອອກແບບນັ້ນບໍ່? ບໍ່ມີເນາະ. ຜູ້ນີ້ເດ້ສາ ບໍ່ມັກຜູ້ບ່າວສີພາຍບໍ່? ມັກບໍ່? ມັກ. ມັກເນາະ. ເອົາຝາກເຟສບຸກໃຫ້ເພິ່ນສາ ຊື່ວ່າແນວໃດເຟສບຸກ? ຮະ? ຊື່ແນວໃດ? ບໍ່ຈື່. ບໍ່ຈື່. ຊື່ເຟສຕົວເອງ ຜູ້ນີ້ເດ້ຈື່ຢູ່ບໍ່? ຈື່ຢູ່. ເອົາເວົ້າມາ. ເປັນພາສາໄທ. ພາສາໄທວ່າຈັ່ງໃດ? ເທີກັບສັນແຄ່ຝັນກໍພໍ. ເທີກັບສັນ. ໂດຍ. ແຄ່ຫຍັງ? ຝັນ. ແຄ່ຝັນກໍພໍ. ໂອ້ຍ ຕາຍເລີຍບາດນີ້ ໃຫ້ແຕ່ຝັນ. ໂອ້ ບໍ່ມີຄວາມຈິງເນາະ. ຖ່າຍຮູບ ຖ່າຍຮູບກ່ອນ. ແລ້ວກໍມາສາມຄົນ ຖ່າຍຮູບກ່ອນເດີ. ເອົາມານັ່ງຮຽງກັນ. ມາໜ່ອຍ ມາພີ້. ໂອ້ ອ້າວ ເອົາຍິ້ມງາມໆ ໜຶ່ງ ເອົາ ສອງ ສາມ ອະເດ ສາວບ້ານໂພນບົກ. ເອົາ ຂອບໃຈ ບາຍບາຍ ບາຍບາຍ. ເບິ່ງໂນພີ່ນ້ອງນີ້ ທາງເລາະໄປສະໜາມນີ້ ເພິ່ນບໍ່ໄດ້ເອົາອອກເລີຍ ຜູ້ໄດ້ລອດໄປຕາມກໍໄຜ່. ໂອ້ຍ ໄມ້ກໍຊິແທງຕາບັດນີ້ ເຮັດແນວໃດ? ໂອ້ຍ ລອດ ໂອ້ຍ ໂອ້ຍ ນີ້ຍັງ ໄມ້ກໍຄາ ໄມ້ກໍຄາກະເປົາບາດນີ້. ໂອ້ ໄດ້ລອດໄປ. ເຮີ້ຍ ວິດ ວິດ ສະບາຍດີ. ສະບາຍດີ. ໂອ້ ມາຈາກບ້ານໃດນີ້? ບ້ານນາຮີ. ບ້ານນາຮີ. ໂອ້ ຜູ້ສາວນ້ອຍ ເພິ່ນມາຈາກບ້ານນາຮີ. ນີ້ ພຸ້ນນະ ອັນນີ້ ໂອ້ ນາຍທ້າຍທີມເຮືອເທບທິດາເດ້ນີ້ ມານັ່ງຊຸມຢູ່ໃນນີ້. ໂອ້ໂທ້ ເປັນຈັ່ງໃດ ງານນີ້ບໍ່ໄດ້ລົງ? ງານນີ້ຂໍເປັນຜູ້ຊົມເອົາ. ຫຼືວ່າງານນີ້ເພິ່ນຂໍເປັນຜູ້ຊົມ. ງານໜ້າຈັ່ງວ່າກັນໃໝ່ເນາະ. ນາຍທ້າຍ ນາຍທ້າຍທີມເຮືອເທບທິດາໄຫຼຄຳ. ປາໂທ້ ແມ່ນຫຍັງກະດໍແທ້ອັນນະ? ທີມງານເຈົ້າພໍ່ຖ້ຳເສືອ. ຮະ? ທີມງານເຈົ້າພໍ່ຖ້ຳເສືອ. ນີ້ໄດ໋. ປາໂທ້ ເຕັມຢູ່ນີ້ ເຈົ້າພໍ່ຖ້ຳເສືອ. ຂ້າມາຖ່າຍຈັງດີແມ່ ຖ່າຍແບບນັ້ນຢ່າມາຖ່າຍໄດ໋. ຂ້າມບໍ່ໄດ້ ຫົວຕັນລະຂ້າມບໍ່ໄດ້. ມີນອນກອງຢູ່ນີ້ ທີມເຮືອ ທີມສອງຝັ່ງເກົ້າເກົ້າຈະເລີນ. ນີ້ ທີມສອງຝັ່ງເກົ້າເກົ້າຈະເລີນ ປ້ຳບັກສິບ. ໂອ້ ວານນີ້ຖ່າຍຮູບແລ້ວ ວານນີ້ ງາມໆ. ເປັນຈັ່ງໃດ ມື້ນີ້ໄດ້ເຂົ້າຮອບສີ່ ເປັນທີມຮ້ອຍແມ່ນບໍ່? ແມ່ນແລ້ວ ແມ່ນແລ້ວ. ໂອ້ ເກັ່ງໆໆໆ ໄດ້ເຂົ້າຮອບສີ່ທີມ ຖືວ່າມື້ແລງນີ້ ແຊມ ແຊມ. ໄອ້ຫຍັງ ສະຕິກເກີຫຍັງນີ້? ບໍ່ຊອດກະແຊມມື້ແລງ. ບໍ່ຊອດກະແຊມ. ແມ່ນຫຍັງ ທີມຫຍັງ? ທີມງານທີມສອງຝັ່ງກັບ ໂອ້ ມີສະຕິກເກີອີກພີ່ນ້ອງ. ແຈກບໍ່? ຊິແຈກ ແຈກໃຫ້ແອດມິນບໍ່? ມາ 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 ແຈກມາ ຊິໄປຕິດລົດ. ອ້າວ ຂອບອົກຂອບໃຈ ເພິ່ນແຈກສະຕິກເກີ ທີມເຮືອສິ່ງສອງຝັ່ງເກົ້າເກົ້າຈະເລີນ ເມືອງເຊບັ້ງໄຟ ບ້ານຫຍັງເກາະ? ບ້ານຫາດຄຳຮຽງ. ໂອ້ ຂອບໃຈ ຂອບໃຈ. ໂອ້ຍ ສຽງຕູ້ກໍບໍ່ສຽງຕູ້ນີ້. ໂອ້ ທີມເຮືອເຈົ້າພໍ່ຖ້ຳເສືອໝົດແມ່ນບໍ່ນີ້? ນີ້ ທີມເຮືອເຈົ້າພໍ່ຖ້ຳເສືອ ສາວຜູ້ໄທ ເຮັດໄດ້ເລີຍເສ. ຊິໄດ້ມາ ຊິປັບມາ 10 ຫຼືປັບມາເລີຍ. ເອົາເດີ ຖ່າຍຮູບກ່ອນເດີ. ສາມ ໂອເຄ. ສາວຫຍັງ? ຮະ? ສາວທອງ. ສອນ ທອງ ທອງ ສາວທອງ. ຍັງຮຽນຢູ່ບໍ່ ຫຼືແນວໃດ? ອອກແລ້ວ ອອກແລ້ວ. ສະແດງວ່າຊິເອົາຜົວເດືອນໜ້ານີ້. ຜູ້ນີ້ເດ ຊື່ວ່າຈັ່ງໃດ? ປັອກ ຊື່ປັອກ. ອັນນີ້ກໍອອກແລ້ວໂຮງຮຽນ ຈົບແລ້ວ ຈົບແລ້ວເນາະ. ໂອ້ ມີແຟນແລ້ວບໍ່? ໂສດ ໂສດ. ຄັນໂສດແລ້ວຝາກເຟສບຸກໃຫ້ເອັຟຊີໄດ້ໄໝ? ບໍ່ຈື່ ບໍ່ຈື່. ຜູ້ນີ້ເດຊະ? ໂສດຄືກັນ ໂສດເບີທັງສອງເນາະ. ໂອເຄ ເອົາ ຖືວ່າມາຕິດຕໍ່ເອົາເອງເດີພີ່ນ້ອງເດີ. ເມັ້ນເອົາ ເມັ້ນເອົາ ເພິ່ນຈະຕອບຕາມເມັ້ນດອກ. ເພິ່ນວ່າເພິ່ນບໍ່ຈື່ຊື່ເຟສ. ທີມເຮືອເຈົ້າພໍ່ທຳເສືອທັງໝົດເລີຍ. ເຈົ້າ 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 ບ້ານນາກະຕັງ. ເຈົ້າພໍ່ທຳເສືອບ້ານນາກະຕັງ. ອໍ ໂທ້ ທີມເຮືອຫຍັງ? ບ້ານໂພນແຊດ. ເຈົ້າແມ່ຫົງທອງ ເຈົ້າແມ່ຫົງທອງ. ແມ່ນລະ ປາ ກຳລັງຮັບປະທານອາຫານ. ແມ່ນລະ ສີສົ້ມຈົນໝົດ. ຂ້ອຍມາແຕ່ໄກຄິດວ່າຫຼວງພໍ່. ເຫຼືອງ ເຫຼືອງໝົດແລ້ວເນາະ ເຫຼືອງໝົດທີບອັນນີ້. ໄປທາງໃດໝົດ ອັນນ່າ ນັກສີພາຍ? ໂອ້ ຂຶ້ນໄປພັກຜ່ອນ. ຖືວ່າໄດ້ເຂົ້າຮອບສີ່ທີມເປັນທີ່ຮຽບຮ້ອຍແມ່ນບໍ່? ໂອ້ ເອົາ ຍິນດີນຳ ຍິນດີນຳ. ໂອ້ ຄູບາ ບ້ານໃດ? ມາແຕ່ບ້ານໃດ? ຫຼັກ 20. ມານຳຫຍັງ? ຮະ? ມາ ມາຫຼິ້ນ. ບໍ່ແມ່ນນັກສີພາຍບໍ່ນີ້? ມາຫຼິ້ນຊື່ໆບໍ່? ໂອ້ ຄິດວ່າເປັນນັກສີພາຍ ມາພາຍເຮືອ ບໍ່ແມ່ນເນາະ. ໂອ້ ມີກ້ອງມີຫຍັງອີກ. ຄູບາເພິ່ນໄດ້ມາເກັບພາບບັນຍາກາດເລາະສະໜາມ. ໂອ້ ຢ່າຄືນັກສີພາຍເນາະ ເບິ່ງນີ້ຢ່າຄືວ່າ ສີພາຍຫຼັກ 20 ສີພາຍຫຼັກ 20 ບໍ່? ໂອ້ ມາເບິ່ງລວດລາວວ່າຊັ້ນຊະ. ໂອ້ ຈັກໜ້ອຍເຂົາເຈົ້າກໍຂຶ້ນໄປຕໍ່ສູ້ກັນຢູ່ນາກາຍແນ່. ສ່ວນຫຼັກ 20 ນີ້ກໍມີອັນນັ້ນບໍ່? ມີອັນນ່າ ສະໜາມແຂ່ງເຮືອແມ່ນບໍ່? ມີ ມີ. ຄືວ່າໃນມໍ່ໆນີ້ ຄືວ່າໄດ້ຍິນວ່າເນາະ ທີ 8 ທີ 9. ໂອ້ ທີ 8 ທີ 9 ເດືອນຫຍັງ? ເດືອນ 10 ເດືອນ 10. ມື້ນີ້ກໍວັນທີ 10 ປາຍ ຄືວ່າເດືອນທີ 8 ທີ 9 ເດືອນ 10. ສະໜາມຫຍັງເພິ່ນເອີ້ນວ່າ? ຫ້ວຍຕຸ້ນ ຫ້ວຍຕຸ້ນ. ຫ້ວຍຕຸ້ນ ຢູ່ກາຍຫຼັກ 20 ໄປບໍ່? ຮະ? ຮອດບ້ານໜອງດົງ. ໂອ້ ບໍ່ທັນໄດ້ຮອດຫຼັກ 20 ຊ້ຳ. ແມ່ນ. ໂອ້ ມາໄກຂະໜາດພີ່ນ້ອງ ທາງຫຼັກ 20 ມາຫຼິ້ນໄກຂະໜາດ. ນີ້ ຄົນຫຼໍ່ໆ ຊື່ແນວໃດ? ຊື່ເລັງ. ຊື່ເລັງ. ໂອ້ ຊ່ອງໃດນີ້? ຮະ? ຄຳໝັ້ນວິຖີລາວ. ຄຳໝັ້ນວິຖີລາວ. ຕິດຕາມເດີ. ຜູ້ຕິດຕາມເທົ່າໃດ? ຜູ້ຕິດຕາມກໍຢູ່ໃນ 6-7 ພັນນີ້ລະ. ໂອ້ ຫຼາຍແທ້. ບໍ່ຫຼາຍປານໃດ ຍັງບໍ່ຮອດເຖິງແສນຄືເຂົາ. ໄປທຸກງານບໍ່? ໄປຖ່າຍພາບບັນຍາກາດໃນງານຊ່ວງເຮືອອີ່ຫຍັງໄປນີ້ແຫຼະ. ອໍ ມານຳກັນເບິດບໍ່ ອັນຄູບາຫຼາຍໆນີ້? ໂອ້ ໂອ້ ອັນນີ້ແມ່ນທີມເຮືອຫຍັງເດ? ທິດາສາຍພິນ ບ້ານນາໂຊກ. ນີ້ ປາໂຕ ກຳລັງກັບ. ເປັນແນວໃດ ເຮືອບ້ານເຮົາເປັນແນວໃດມື້ນີ້? ອາບນ້ຳ ອາບນ້ຳ ອາບນ້ຳແລ້ວບໍ່? ຕາເນົ່າແລ້ວ. ເບິ່ງຂຸມຕາຮະ. ໂອ້ຍ ຂຸມຕາກໍມີແຕ່ຂຸມຕາເນົ່າເນາະ ເນົ່າບໍ່ເນົ່າຂ້າງດຽວ. ເອົາ ຖ່າຍຮູບກ່ອນ. ເອົາ ໜຶ່ງ ສອງ ສາມ. ເອົາຜູ້ສາວ. ໂອ້ ເອົາ ສອງຄົນເລີຍ. ຢ່າອັດໜ້າ ຢ່າອັດໜ້າ ມັນຊິບໍ່ງາມ. ຈັ່ງໃດມັນຊິອອກມາ ມັນຊິບໍ່ງາມ. ເອົາທາງນີ້ເນາະ ທາງນີ້ກໍໄດ້. ເອົາ ໜຶ່ງ ເອົາ ຫຍັບມາ ໜຶ່ງ ສອງ ສາມ ໂອເຄ. ເຈົ້າຊື່ຫຍັງ? ຊື່ນຸ້ຍ. ນຸ້ຍ ບ້ານນາໂຊກແມ່ນບໍ່? ໂອ້ ຍັງຮຽນຢູ່ບໍ່? ອອກແລ້ວ. ອອກແລ້ວ. ຢາກໄດ້ຜົວ ຢາກໄດ້ຜົວອອກ. ໂອ້ ອອກໂຮງຮຽນ. ດຽວ ອັນນີ້ແມ່ນທີມເຮືອຫຍັງ? ທີມເຮືອເຈົ້າແມ່ນາງລານເນາະ. ເຈົ້າແມ່ນາງລານ. ເຈົ້າບໍ່ເປັນນາຍຫົວ? ແມ່ນ. ໂອ້ ຊື່ແນວໃດ? ຍາວ. ຮະ? ຍາວ. ນາວ. ຍາວ. ຍາວ. ໂອ້ ສຸພໍ່ຈັ່ງສູງຍາວເນາະ. ອົາ ຖ່າຍຄລິບ ຖ່າຍຮູບກ່ອນ ຖ່າຍຮູບກ່ອນ ຖ່າຍຮູບກ່ອນ. ຖ່າຍແລ້ວ ບໍ່ລຸງ ຖ່າຍຮູບສຸດທ້າຍເລີຍ. ຖ່າຍຮູບກ່ອນ ຖ່າຍຮູບກ່ອນ. ຖືວ່າອັນນີ້ແມ່ນທີມເຮືອເຈົ້າແມ່ນາງລານພີ່ນ້ອງ ຖືວ່າເພິ່ນກະໄດ້ ມື້ນີ້ເປັນຈັ່ງໃດ ແຂ່ງ ໄດ້ແຂ່ງຈັກຮອບມື້ນີ້? ຮະ? ສອງເນາະ ຫຼືວ່າຍັງຈັກຮອບ? ຍັງບໍ່ຮູ້ ມື້ອື່ນ ຍັງມື້ອື່ນອີກເນາະ ຫຼືວ່າຝາກຕິດຕາມຊົມທາງຊ່ອງຢູທູບຄຳໝັ້ນວິຖີລາວເນາະ ສຳລັບເກັບພາບບັນຍາກາດງານບຸນ. ເອົາ ຖືວ່າຖ່າຍຮູບກ່ອນ. ເອົາເຂດໃດ? ເຂດຫົວເຂົ່າບໍ? ເອົາ ໜຶ່ງ ສອງ ສາມ ໂອເຄ. ຂອບໃຈ ຂອບໃຈ. ເຂົາວ່າເປັນຈັ່ງໃດ? ເຂົາວ່າເສືອລອຍນ້ຳເກັ່ງບໍ ມື້ນີ້ຫາ? ໂອ້ ຖືວ່າເສືອເພິ່ນລອຍນ້ຳເກັ່ງ ເຂົາວ່າສົງໄສລອຍນ້ຳປົບ ຈໍລະເຂ້. ມາຖ່າຍຮູບກ່ອນ ລົງມາຖ່າຍຮູບກ່ອນ. ໂອ້ໂຕ ມີແຕ່ທີມຕຶງໆເນາະ. ໂອ້ໂຫ. ເພິ່ນຢາກເຂົ້າກ້ອງນຳ. ເອົາ ມາ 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 ທາງນັ້ນ. ຖ່າຍມັນເຫັນເບິດໄດ໋. ໝົດ ເຫັນໝົດເລີຍ. ທີມງານທັງເສືອ. ເອົາ ໜຶ່ງ ສອງ ສາມ ໂອເຄ. ໄດ້ຢູ່ບໍ່ທີມງານທັງເສືອນະ? ເອົາແຊບນະມື້ໃດ໋. ເອົາແຊບ ເອົາແຊບ ເອົາແຊບໃດ໋. ເອົາຂັນ ເອົາຂັນມື້ໜ້າກະຕັງເລີຍ. ໂອເຄ ໂອເຄ ໂອ້ ເກັ່ງຫຼາຍ. ຖືວ່າທີມງານຖ້ຳເສືອມາມື້ນີ້ນີ້ ໂອ້ ບໍ່ທຳມະດາ ຫຼືວ່າເພິ່ນຕິດປີກບໍ່ ຈັ່ງໃດເນາະ. ພວກເຈົ້າມີປີກບໍ່? ມີ ມີ ເສືອໃດ ເສືອມີປີກເນາະ. ເອົ້າ ສຳພາດກ່ອນ ຜູ້ນີ້ຊື່ແນວໃດ? ຊື່ວິວັດ. ວິວັດ. ໂດຍ. ໂອ້ ເປັນຕຳແໜ່ງນາຍທ້າຍ ບໍ່? ນາຍທ້າຍບໍ່ນີ້? ໂດຍ ໂດຍ. ຜູ້ນີ້ເດ? ປອດຊິງ. ປອດຊິງ. ໂອ້ ມີແຕ່ຊື່ຄັກໆ. ຜູ້ນີ້ເດ? ເສືອລຳ. ຮະ? ເສືອລຳ. ລຳ. ຜູ້ນີ້ເດ? ເຊ. ເອ. ເຊ. ເດ. ເຊ. ໂອ້ຍ ແລ້ວ ຄົນລາວບໍ່ເຂົ້າໃຈກັນແລ້ວບັດນີ້. ເຊບໍ່? ແມ່ນແລ້ວ. ໂອ້ ເອົາ ຜູ້ນີ້ເດ? ຮະ? ເຈົ້າຊື່ຫຍັງ? ຊື່ບອຍ ຊື່ບອຍ. ບອຍ. ຝາກເຊຍເດີ ຝາກເຊຍເດີ. ຝາກເຊຍ ຝາກເຊຍ. ທີມງານເກົ່າໆຈະເລີນເດີ. ສິງສອງຝັ່ງ ເກົ້າເກົ້າຈະເລີນ. ສິງສອງຝັ່ງ ຝັ່ງໃດແນ່? ຝັ່ງຄຳມ່ວນກັບຝັ່ງສະຫວັນ. ອັນນີ້ແຫຼະ ອັນນີ້ແຫຼະໂຕຕຶງເຊບັ້ງໄຟນະ. ບໍ່ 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 ບໍ່. ຊື່ແນວໃດ? ຊື່ແນວໃດ? ຝັ່ງຊ້າຍກັບຝັ່ງຂວາ. ຄຳມີ ຄຳຊາຍ. ຄຳມີ ຄຳຊາຍ. ເອົ້າ ຜູ້ນີ້ເດ? ຊື່ຫຍັງ? ຊື່ນານ. ຊື່ນານ. ນານມາ. ຜູ້ນັ້ນເດ? ດຳ. ຮະ? ດຳ. ດຳ. ຜູ້ນັ້ນເດ? ຊອງ. ໂອ້ ຍັງໃຜວະ ຍັງບໍ່ທັນໄດ້ຖາມເລີຍນີ້. ໂອ້ ບັນດາຢ້ານກ້ອງອັນນັ້ນ. ຮະ? ຮະ? ໄດ້ແລ້ວ ຖາມແລ້ວ. ຄືວ່ານີ້ເປັນຜູ້ຈັດການເນາະ ນີ້ສອງສາມຄົນ ວ່າເປັນຜູ້ຈັດການທີມເຮືອເຈົ້າພໍ່ຖ້ຳເສືອ. ຖືວ່າພາທີມງານ ທີມງານສິງສອງຝັ່ງມາຊ່ວຍ. ສິງສອງຝັ່ງ ຖ້າວ່າຊັ້ນຊະ ຝັ່ງຄຳມ່ວນກັບຝັ່ງສະຫວັນ. ໃຈຄຳໝັ້ນໄດ້ບໍ່ ແມ່ນຝັ່ງໄທເດ້. ອັນນີ້ລະ ຖືວ່າ ນາຍບ້ານນຳທີມມາ. ບໍ່ ນາຍບ້ານ ບ້ານຫຍັງເກາະ? ຫາດຄຳຮຽງ. ບ້ານຫາດຄຳຮຽງ ພີ່ນ້ອງ. ໂອ້ ນຳທີມງານ. ຖືວ່າ ເອົາ ກໍຖືວ່າຂອບໃຈ ເປັນກຳລັງໃຈ ຊອຍສີ ໂດຍ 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 ໂດຍ. ແຕ່ຫົວໜ້າມາແລ້ວ ມື້ນີ້ ບໍ່ໄດ້ມາ. ມື້ນີ້ຖືວ່າໄດ້ຢືນບໍ່ ແມ່ນບໍ່? ແມ່ນໆ ໄດ້ຢືນ. ໂອ້ ຖືວ່າຖ້າ ແມ່ນໆ ເຂົ້າຮອບສີ່ທີມເປັນທີ່ຮຽບຮ້ອຍ. ເຈົ້າ ແມ່ນແລ້ວ. ໂອ້ ມື້ອື່ນມາໃໝ່. ມີແຕ່ເສືອ ເຈົ້າ ເສືອຊິເອົາຂັນເມືອ. ເອົາ ສູ້ບໍ່ ສູ້ບໍ່?